ຮ້ອນເອົາ ໄປຖ່າຍຄລິບເດີໜ້ອຍໜຶ່ງ. ອັນນີ້ຊິເປັນ ສະບາຍດີເດີ. ສະບາຍດີ ສະບາຍດີ. ອັນນີ້ເປັນຜົວເນາະ. ເປັນແນວໃດ? ຂໍອະນຸຍາດຖາມຈັກໜ້ອຍ ຄວາມຮູ້ສຶກຕອນນີ້ເປັນແນວໃດ? ບອກບໍ່ຖືກເລີຍ. ບອກບໍ່ຖືກ ມັນຄືວ່າມັນການສູນເສຍເນາະ ຈັກແນວຊິເວົ້າ ມັນອ້ຳອູ້ໄປ. ໂດຍ ໂດຍ ແຕ່ວ່າຜູ້ຢູ່ນີ້ແຫຼະຕ້ອງສູ້ເນາະ. ສູ້ເດີ ຈັ່ງໃດກໍໄດ້. ໃສລູກເຈົ້ານະ? ຈັກໄປໃສເດີຜູ້ໜຶ່ງ. ບວດບໍ່? ເອີ ເພິ່ນວ່າຊິບວດນຳແມ່ເບິດສອງ. ນີ້ລະພີ່ນ້ອງເອີຍ ບັນຍາກາດໃນງານກໍໄດ້ ອາຫານການກິນກໍໄດ້ ທຸກຄົນກໍກິນ ແລ້ວກໍນັ່ງຫຼິ້ນກັນ ຊ້ຳຮອດເວລາແບບວ່າ ລະທາງຜົວເພິ່ນຜູ້ນັ້ນນະພີ່ນ້ອງ ນັ່ງເສົ້າຢູ່. ໃຈຕົ້ນເດ້ພີ່ນ້ອງ ມັນຫາກບໍ່ຈັກແນວເຮັດເນາະ ຈັກຊິວ່າຈັ່ງໃດລະ ທາງເຮົາກໍໄດ້ ໄດ້ແຕ່ໃຫ້ກຳລັງໃຈເພິ່ນພີ່ນ້ອງເອີຍ ຊ່ອຍສິ່ງທີ່ເຮົາຄວນຊ່ອຍໄດ້ພີ່ນ້ອງເອີຍ ເລັກໆນ້ອຍໆ ເຮົາກໍໄດ້ກາແຟ ແລ້ວກໍນ້ຳ ແລ້ວກໍເງິນອີກ ຊ່ອຍເພິ່ນເລັກໆນ້ອຍໆ ພີ່ນ້ອງ ຊ່ອຍກັນໄປຍາມມັນເກີດຈຳເປັນຂຶ້ນເນາະ. ເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສຸຂຸສຸຄົນເດີພີ່ນ້ອງເນາະ. ເປີດພາບຂຶ້ນມື້ນີ້ເຮົາກະໄດ້ມາງານພິທີທຳງານສົບພີ່ນ້ອງເອີຍ. ງານສົບກໍຄືເປັນແມ່ສ່ຽວຂອງລູກຊາຍ ກໍຄືເຮືອນໃກ້ກັນນີ້ແຫຼະເນາະ. ລູກຊາຍໂທນ ລູກຊາຍບ່າວບອດນະເປັນສ່ຽວກັບລູກຊາຍເພິ່ນ ເພິ່ນລະໄດ້ເສຍຊີວິດລົງພີ່ນ້ອງເອີຍ. ເຮົາກໍມາໃນງານສົບ ເສຍຊີວິດໃນແບບໜ້າຫົດຫູ່ອີ່ຫຼີພີ່ນ້ອງເອີຍ. ລູກກະຜູ້ໃຫຍ່ນະ ຫາກະ 8 ປີ ຜູ້ໃຫຍ່ພີ່ນ້ອງ ແຕ່ວ່າຜູ້ນ້ອຍກະ 6 ປີພີ່ນ້ອງເອີຍ. ລູກເພິ່ນຜູ້ທີສາມແລ້ວ ກຳລັງຊິເກີດໄດ໋ພີ່ນ້ອງເອີຍ. ແລ້ວກໍພໍດີວ່າຜູ້ທີສາມນີ້ໄດ້ 8 ເດືອນພີ່ນ້ອງເອີຍ. ແລະແມ່ລະບໍ່ຫັນ ເປັນປອດເປັນຫຍັງຕ່າງໆນານານີ້ແຫຼະພີ່ນ້ອງເອີຍ. ແລະເຮັດໃຫ້ລູກນະຕາຍ ວ່າ ຫົດຫູ່ໄດ້ຍິນຄຳນີ້ເນາະ ຕາຍຄາທ້ອງລູກນະ 8 ເດືອນ. ແລ້ວແມ່ລະເມື່ອຍບາດນີ້ພີ່ນ້ອງ ເມື່ອຍເປັນ ບໍ່ຈັກແນວຊິເວົ້າເລີຍນະ. ແລະເຮັດໃຫ້ແມ່ໄປໂຮງໝໍ ເອົາ ລາວປານນີ້ລະໄປລະຜ່າລູກອອກ ໄປເອົາລູກອອກຫັ້ນແຫຼະ ລູກຜູ້ທີ່ 8 ເດືອນນະຕາຍ. ແລະແມ່ລູກອອກວິດແລ້ວກະ ແມ່ກໍເມື່ອຍຕາມໄດ໋ພີ່ນ້ອງ. ບາດເມື່ອຍໄປເມື່ອຍມາແລ້ວປະມານ 2-3 ຊົ່ວໂມງ ແມ່ກໍໄດ້ສິ້ນໃຈ ໃຈຂາດຕາຍພີ່ນ້ອງເອີຍ. ບ່າວບອດກໍຫົດຫູ່ ບ່າວບອດມາມື້ນີ້ ບ່າວບອດກໍໄດ້ເອົານ້ຳມາ 30 ແພັກ ນ້ຳຂວດນ້ອຍພີ່ນ້ອງເອີຍ 30 ແພັກ ໃຫ້ເພິ່ນຂົນລົງລຽບຮ້ອຍແລ້ວເນາະ. ກໍເລີຍເອົາລົດຄັນນີ້ ລົດກະບະບ່າວບອດໄດ້ແກ່ນ້ຳມາໃຫ້ເພິ່ນ. ແມ່ນຊັ້ນບ່າວບອດກໍຍ່າງມາພີ່ນ້ອງ ແມ່ນບໍ່ເອົານ້ຳມາກໍ ໂຕ ຫົດຫູ່ ບັນຍາກາດໃນງານກໍຄົນເຕັມຢູ່ພີ່ນ້ອງເອີຍ. ວ່າຊິສົ່ງສະການ ວ່າຊິຖິ້ມອັນນີ້ແຫຼະພີ່ນ້ອງ ວ່າຊິເອົາໄປເຜົາ ແລ້ວລູກນະເອົາໄປໄລ່ຂອງພີ່ນ້ອງເອີຍ. ມັນເປັນລູກບໍ່ດີ ລູກບໍ່ຈົບ ຈັ່ງຊັ້ນຈັ່ງຊີ້ນະ ເພິ່ນວ່າ ໄປໃສ່ກ່ອງໄລ່ຂອງຖິ້ມ ບໍ່ເອົາມາຈູດມາໃກ້ແມ່ເນາະ. ໂອ້ ບັນຍາກາດໃນງານກໍວຸ່ນໆຢູ່ພີ່ນ້ອງເອີຍ. ປາດໂຕ ບ່າວບອດກໍຫົດຫູ່ອີ່ຫຼີເນາະ. ປະ ໄປເບິ່ງພາບໃນງານ ແລ້ວກໍຖາມເລື່ອງລາວຜູ້ທີ່ຮູ້ລາຍລະອຽດກ່ອນ. ບ່າວບອດກໍຮູ້ລາຍລະອຽດພໍສົມຄວນຢູ່ ແຕ່ວ່າເນາະ ບ່າວບອດກໍຫົດຫູ່ແດ່ແຫຼະເນາະ. ເພິ່ນນະເກີດລຸ້ນລາວຄາວດຽວກັນກັບບ່າວບອດ ເຮືອນໃກ້ກັນເນາະ. ຕ່ຍັງນ້ອຍເຫັນກັນ ແຕ່ບັດແລ້ວພັດເປັນແນວນີ້ຫັ້ນນະ. ໄປລົງໄປເບິ່ງພີ່ນ້ອງ ສະພາບບັນຍາກາດກໍໄດ້. ໂອ້ຍ ພີ່ນ້ອງເອີຍ ໄປປະວາດ ແບບວ່າບັນຍາກາດຄົນກໍຫຼາຍ ຄົນມາງານກໍໄດ້ ມັນເປັນງານກະທັນຫັນພີ່ນ້ອງເອີຍ ແບບຫົດຫູ່ຫົວໃຈນະ. ອັນນີ້ກໍຊິເປັນເຈົ້າຂອງເຮືອນນີ້. ສະບາຍດີລຸງໄຄ. ສະບາຍດີຢູ່. ເປັນແນວໃດ? ຢູ່ດີມີແຮງຢູ່. ເປັນແບບນີ້ເນາະ. ໃຊ່ ເຮັດໃຫ້ມັນຢາກ ເພິ່ນໂຊບໍ ຫຼືວ່າຈັ່ງໃດ? ໂຊແນ່ແຫຼະ ໂຊຫຼາຍແລ້ວ. ໂຊມາຫຼາຍເດືອນແລ້ວ. ແບບວ່າແຕ່ລູກຍັງນ້ອຍກໍໂຊເນາະ ລູກໃນທ້ອງຫັ້ນນະ. ໂອ້ ເພິ່ນໂຊແຕ່ ຫຼາຍເດືອນແລ້ວນະ. ປະມານຈັກເດືອນ? ແຕ່ເພິ່ນໂຊມາຫັ້ນນະ. ເຄິ່ງປີແລ້ວບໍ່? ແຕ່ ໂອ້ ເຮົາເວົ້າຕັ້ງແຕ່ຕັ້ງທ້ອງແລ້ວແມ່ນ ພຸ້ນລະ ພຸ້ນລະ ແຕ່ເລີ່ມຕັ້ງທ້ອງຕັ້ງຄັນພຸ້ນແຫຼະ. ເລີ່ມຖືພາແລ້ວມັນອັນນັ້ນໂລດ. ແຕ່ວ່າໃກ້ຊິຄອດລູກໃຫຍ່ແລ້ວບັດຫັນເຂົ້າບາດນີ້. ມັນເປັນກັກ ເປັນກັກຢູ່ວ່າໃດລະ ມັນຈະເປັນໄປແບບນັ້ນນະ. ໂອ້ ຕົກຕາຍແບບນີ້ ຫົດຫູ່ທັງໝູ່ບ້ານເນາະ. ແລ້ວສາເຫດນີ້ລູກຈັ່ງຕາຍນີ້ ເຈົ້າພໍຊິຮູ້ບໍ່ ມັນເປັນແນວໃດ? ໂຍ ເຮົາໃຫ້ເຮົາເວົ້າກໍວ່າເປັນນຳອັນແມ່ຊູລະປົວແມ່ຫັ້ນແຫຼະ. ໂອ້ ຫຼືວ່າແມ່ບໍ່ຫັນລະປົວແມ່ຫັ້ນ. ແມ່ຊູລະປົວແມ່ ຊິແມ່ນແພ້ຢາບໍ່ແພ້ຫຍັງໄປນຳຫັ້ນແຫຼະ ຄວາມຄາດເດົາຂອງເຮົານີ້ ຕາມເຈົ້າຜູ້ຢູ່ນຳເນາະ. ໂອ້ ປົວແມ່ເພື່ອຊິປົວພະຍາດແມ່ ລູກມັນບໍ່ແຂງແຮງປານໃດ ບໍ່ ຍັງນ້ອຍຢູ່ເນາະ. ລູກເຕົ້າຈັກຊິຢູ່ຈັ່ງໃດບາດນີ້ ລູກລາວຈັກຄົນເກາະ ລວມເບິດ? ສອງຄົນ. ສອງຄົນ ຜູ້ທີສາມນີ້ ກໍຢູ່ໃນທ້ອງມາແລ້ວ ແລ້ວກໍຕາຍໄປເລີຍນັ້ນແຫຼະ. ເປັນລູກເປັນກຳພ້າແລ້ວບາດນີ້ເນາະ. ກຳພ້າກໍຢູ່ນຳປ້ານຳລຸງນີ້ແຫຼະ ພໍ່ເຖົ້າແມ່ເຖົ້າ. ບໍ່ຈັກແນວເຮັດແລ້ວເດ້ ເຮືອນເພິ່ນກໍໃກ້ຊິແລ້ວນັ້ນລະວະ. ເອີ ເນາະ. ໂອ້ຍ ອາຍຸລາວກໍປະມານ 30 ຊ່ຳຂ້ອຍແລ້ວເນາະ ເກີດລຸ້ນດຽວເດ້ 30 ກວ່າ 30 ກວ່າຈັກໜ້ອຍ. ຢ່າງເປັນດີ. ໄດ້ເກີດຂຶ້ນແລ້ວເນາະ ໃນສິ່ງທີ່ບໍ່ຄາດຄິດບໍ່ຄາດຝັນນັ້ນແລ້ວ. ວ່າແຕ່ຜົວລາວໄດ້ໄປໃສຊະ ຜົວຜູ້ເສຍຊີວິດນີ້ເດນີ້? ລາວໄປໃສ ລາວກໍຢູ່ເທິງເຮືອນພຸ້ນບໍ່ ຢູ່ນຳເມຍລາວພຸ້ນລະຫວາ. ເຝົ້າໂລງສົບເມຍລາວແລ້ວເນາະ. ເດ້ ຜູ້ນັ່ງອີງຮາວຢູ່ເທິງພຸ້ນ. ຄາແລ້ວເນາະ ອ້າຍຄາຍ ຄັນເປັນແບບ ນີ້ ບໍ່ຈັກແນວແລ້ວ ບໍ່ຈັກແນວ ບໍ່ຈັກແນວເຮັດເນາະ. ມັນຄາດຊິເປັນບໍ່ໄດ້ນະ ມັນເປັນ ນີ້ລະພີ່ນ້ອງ ພີ່ນ້ອງ ເຈົ້າຂອງເຮືອນຜູ້ທີ່ເສຍຊີວິດຫຼັງນີ້ແຫຼະ. ແຕ່ວ່າຜູ້ທີ່ເສຍຊີວິດນະ ເພິ່ນຍັງອາໄສຢູ່ນີ້ຢູ່ ເພາະວ່າເຮືອນຍັງບໍ່ແລ້ວ ເຮືອນເພິ່ນນະຢູ່ພຸ້ນ ກຳລັງສ້າງສາ ພີ່ນ້ອງເອີຍ. ເຫັນບໍ່ ເບິ່ງເດີ ບ່າວບັດຊິຊູມໃຫ້ເບິ່ງ ພຸ້ນພີ່ນ້ອງ ເຮືອນຫຼັງກໍ່ດິນບລັອກທັງນັ້ນແຫຼະ ແຕ່ວ່າຍັງບໍ່ໄດ້ໃຊ້ຕ່າງປະຕູດອກ. ເອີ ພີ່ນ້ອງເອີຍ ຄົນກໍຫຼາຍພໍສົມຄວນຢູ່ເດ້ນີ້ ພີ່ນ້ອງເອີຍ. ນີ້ບ່າວບັດກໍໄດ້ເອົານ້ຳມາ 30 ແພັກ ແລ້ວກໍກາແຟສອງສົບເມື່ອຄືນກ່ອນ ພີ່ນ້ອງເອີຍ ຊ່ອຍເພິ່ນຍາມຈຳເປັນ ເພາະວ່າເພິ່ນເປັນສ່ຽວຂອງລູກຊາຍ ລູກຊາຍຂ້ອຍກໍບວດໄດ໋ ພີ່ນ້ອງເອີຍ ມື້ນີ້ນະ. ຄົນກໍມານັ່ງກັນນອນລົມກັນກໍຫຼາຍ ພີ່ນ້ອງເອີຍ. ໄປພີ່ນ້ອງ ແລ້ວຈັ່ງຂຶ້ນໄປເບິ່ງງານຢູ່ເທິງເຮືອນ ງານສົບເພິ່ນ ພີ່ນ້ອງເອີຍ. ຈັກຊິວ່າແນວໃດລະ ເຮົາກໍໄດ້ ມັນບໍ່ຈັກແນວເຮັດແລ້ວເດ້. ປາດໂທ້ເນາະ ລູກສົບ ຮ້າຍຕົວເອງລະພັນຊື່ໆນີ້ແຫຼະ. ສະບາຍດີ ມາງານພີ່ນ້ອງເອີຍ. ມາກໍໄດ້ ລຸງຕຸກມາບໍ່ໄດ້ບໍ່? ສະບາຍດີ ບໍ່ໄດ້ ຄົນມາຮ່ວມງານພີ່ນ້ອງ ຫຼາຍຄົນຢູ່ພີ່ນ້ອງເອີຍ. ໂອ້ຍ ໄປທາງໃດກໍມີແຕ່ນັ່ງຫຼິ້ນອັນນີ້ພີ່ນ້ອງເອີຍ. ຕາມຮີດຄອງປະເພນີນີ້ແຫຼ້ວ ບ້ານເມືອງເຮົາພາກັນເຮັດແບບນີ້ໃດ໋ ເວລາອັນນັ້ນນະ ພີ່ນ້ອງເອີຍເນາະ. ປາດໂທ້ ອັນເດ້ ລຸງເບີດລາວໄດ້ເງິນຫຼາຍນະ ເອົາອັນຢູ່ເບິ່ນຊົນ ມັນຊິເສຍເງິນຫຼາຍ ແຕ່ພາກັນນັ່ງຫຼິ້ນຊຸມແຊວ ກິນເຫຼົ້າກິນເບຍ ພີ່ນ້ອງເອີຍ. ໂທ້ ຈັກຊິວ່າແນວໃດລະ ພີ່ນ້ອງເອີຍ ມັນໄດ້ເກີດໄດ້ເປັນລະ. ອັນນີ້ກໍເຈົ້າຂອງເຮືອນຄືກັນນີ້ ມານັ່ງລົງນີ້ ເກືອບພ້ອມ ເກືອບພ້ອມ. ສະບາຍດີເດີ ສະບາຍດີ ສະບາຍດີ. ເອົາ ຊິຖາມເລື່ອງລາວ ມັນໄປມາຈັ່ງໃດ ອັນນະ ຄືວ່າຈົບຊີວິດລົງ ເຈົ້າບໍ່ຢູ່ນຳຫັ້ນນະ. ລາວບໍ່ຢູ່ດີແຕ່ດົນແລ້ວ ລາວກະ ສະແດງວ່າຕັ້ງແຕ່ລູກມັນເກີດມາເນາະ ລູກຢູ່ໃນທ້ອງແລ້ວ ລະແມ່ນອາການແມ່ກໍບໍ່ປົກກະຕິເລີຍ. ລາວຕັ້ງແຕ່ຖືພາແລ້ວ ເວົ້າງ່າຍໆ ກໍຖືພາ ບໍ່ຢູ່ດີມາຕະຫຼອດ. ໂອ້ ສາຍເຕີບເລີຍ ຕຽມພໍຍໍເຂົ້າຍໍນ້ຳແລ້ວເດ້ນີ້ເນາະ. ຈັກໜ້ອຍກໍຍໍແລ້ວນີ້ 11 ໂມງແລ້ວເດ້ນີ້. ຮອດ 11 ໂມງແລ້ວບໍ່? ແມ່ນໆ 11 ໂມງ 2 ນາທີແລ້ວ. ອໍ ບວດຫຼາຍຄົນບໍ່ລຸງມື້ນີ້? ຫຼາຍໆ ສຳບາຍດີ ສະບາຍດີ ລຸງຕ້ານ ເຈົ້າແກ່ແນວໂຮມບ້ານເມືອງ. ຖ່າຍລົງຄລິບ ບອກຜູ້ແທຫົວຫັ້ນ ເຂົ້າໃຈ. ນີ້ລູກຊາຍກໍບວດນີ້. ລູກຊາຍຂ້ອຍເດ້ ມາບວດນຳແມ່ສ່ຽວ ນັ່ງລົງຕິ. ສະບາຍດີນະລູກ. ສະບາຍດີ. ລູກຊາຍປູ່ກໍບວດ ພີ່ນ້ອງ ນຳປູ່ເພິ່ນກໍບວດ ແລ້ວກໍນຳອັນນີ້ ຜູ້ນັ້ນກໍບວດຄືກັນ ນຳປູ່ນະ ຫຼານ ອັນນີ້ລູກຊາຍບ່າວບອດ. ໄປພີ່ນ້ອງເອີຍ ໄປເບິ່ງທາງໂລງສົບກັນເລີຍພີ່ນ້ອງເອີຍ ເພາະວ່າເຮົາກໍບໍ່ທັນໄດ້ເບິ່ງຄືກັນເດ້ນີ້ພີ່ນ້ອງເອີຍ. ເຮົາກໍເກງໃຈຂະເຈົ້າ ຄັນຊິຖ່າຍຂະເຈົ້າກໍໄດ້ ເພາະວ່າເລື່ອງນີ້ເດ້. ໂທ້ ຮອດເອົາ ໄປຖ່າຍຄລິບເດີໜ້ອຍໜຶ່ງ. ອັນນີ້ຊິເປັນ ສະບາຍດີເດີ. ສະບາຍດີ ສະບາຍດີ. ອັນນີ້ເປັນຜົວເນາະ. ເປັນແນວໃດ? ຂໍອະນຸຍາດຖາມຈັກໜ້ອຍ ຄວາມຮູ້ສຶກຕອນນີ້ເປັນແນວໃດ? ບອກບໍ່ຖືກເລີຍ. ບອກບໍ່ຖືກ ມັນຄືວ່າມັນການສູນເສຍເນາະ ຈັກແນວຊິເວົ້າ ມັນອ້ຳອູ້ໄປ. ໂດຍ ໂດຍ ແຕ່ວ່າຜູ້ຢູ່ນີ້ແຫຼະຕ້ອງສູ້ເນາະ. ສູ້ເດີ ຈັ່ງໃດກໍໄດ້. ໃສລູກເຈົ້ານະ? ຈັກໄປຈັ່ງໃດເດີ ຜູ້ໜຶ່ງ. ບວດບໍ່? ເອີ ເພິ່ນວ່າຊິບວດນຳແມ່ເບິດສອງຄົນ. ອໍ ລູກຊາຍຂ້ອຍກໍມາບວດນຳນະ ເຫັນບໍ່? ເຫັນຢູ່. ໃຫ້ເພິ່ນບວດນຳແມ່ສ່ຽວເພິ່ນ. ຮະ? ອໍ ເຮົາເສຍໃຈນຳເດີ ວ່າເດີ ມັນບໍ່ຈັກແນວເຮັດ. ຂ້ອຍຮູ້ດີການສູນເສຍນີ້ມັນ ເພື່ອຊິຄວາມຮູ້ສຶກເຮົາກັບມາຮູ້ສຶກດີຄືເກົ່ານີ້ຍາກເຕີບແຫຼະ ວ່າຂ້ອຍກໍເພິ່ງເສຍພໍ່ໄປບໍ່ຮອດອັນ 2 ທິດຊ້ຳ ຂ້ອຍກໍຍັງເຫງົາບໍ່ຢ່າຢູ່. ເອີຍ ຈັ່ງໃດກໍສູ້ໆເດີ ເປັນກຳລັງໃຈໃຫ້ວ່າ ນີ້ລະພີ່ນ້ອງເອີຍ ຈັກຊິວ່າແນວໃດລະ ເຮົາບໍ່ກ້າຂຶ້ນ ເພາະວ່າຄົນເຕັມເດ້ເນາະພີ່ນ້ອງ. ໃຄແນ່ແຕ່ຍາມແລ້ວວຽກພີ່ນ້ອງ ແລ້ວເຂົ້າແລ້ວນ້ຳເບິດແລ້ວບາດນີ້ ແລ້ວເຂົ້າແລ້ວນ້ຳເບິດແລ້ວພີ່ນ້ອງເອີຍ. ຕໍ່ໄປທາງໃດກໍມີແຕ່ອັນນັ້ນ ມີແຕ່ວົງອັນ ເພິ່ນນັ່ງຫຼິ້ນພີ່ນ້ອງ ເຮົາບໍ່ກ້າຖ່າຍລົງ ເພາະວ່າມັນເປັນຜິດກົດຂອງຢູທູບພີ່ນ້ອງເອີຍ. ແຕ່ວ່າເພິ່ນກໍນັ່ງຫຼິ້ນຊຸມແຊວ ຕຽມກິນເຂົ້າກິນນ້ຳຢູ່ນີ້ແລ້ວພີ່ນ້ອງເອີຍ. ຕຽມກິນເຂົ້າກິນນ້ຳ ຂ້າມື້ເຊົ້ານີ້ ບ່າວວັດກໍມາແຕ່ທ່ຽງຄືນພຸ້ນພີ່ນ້ອງເອີຍ ມາພັກງົວພັກຊີ້ນນຳເພິ່ນຫັ້ນແຫຼະ ຄົນພີ່ນ້ອງກັນ ໃກ້ກັນເນາະພີ່ນ້ອງ ກໍເລີຍມາເຮັດວຽກແລ້ວ ບ່າວວັດກໍເມືອອາບນ້ຳອາບໃນຕອນເຊົ້າ ແລ້ວກໍມາອີກທີ ຄົນກໍຍາດຕິພີ່ນ້ອງຊັ້ນຈຳເພິ່ນກໍເມື່ອຍ ນອນເປັນກະດາດຢູ່ພີ່ນ້ອງເອີຍ. ໂຕ ອີ່ຕົນແຕ່ລູກເຕົ້າເພິ່ນນະ. ໄປພີ່ນ້ອງ ບ່າວວັດຊິພາໄປເບິ່ງທາງເຮືອນເພິ່ນຫາກະເຮັດນະ. ເປັນແນວໃດ? ຮະ? ຄົວງົວນຳໝູ່ຢູ່ບໍ່ຄືນນີ້? ວ່າແລ້ວ ຍັງບໍ່ບຸມບໍ່? ເອີ ດຽວຈັດໃຫ້ເລີຍ. ຊິຍາກໄປຊັ້ນ ຢາກໃຫ້ລາວ ຢາກລາວຍື່ນໃຫ້ລາວ 10 ພັນ ມັນບໍ່ໄດ້ຍາກຈັກນີ້ ເຈົ້າເຄີຍເຫັນຍາກ ເຈົ້າຄືແຕ່ລະເທື່ອບໍ່ໄດ້ຍາກ. ນຳເອົາວຽງ ຮະ ໜ້າເຮັດເບິດ. ທັກທາຍໝູ່ເພື່ອນພີ່ນ້ອງເອີຍ ເຮົາຊິໄປພາ FC ໄປເບິ່ງເຮືອນທີ່ເພິ່ນສ້າງດ້ວຍກັນກ່ອນ. ນີ້ລະພີ່ນ້ອງເອີຍ ກະໃກ້ຊິສຳເລັດແລ້ວ ແຕ່ວ່າເຫດເກີດຂຶ້ນແບບນີ້ ເຫງົາ. ເພິ່ນກະເຮັດຢູ່ແຄມປ່າແຫຼະເນາະ ຄົນສ້າງຄອບຄົວໃໝ່ເດ້ ລຸ້ນດຽວກັນ. ຜົວເພິ່ນກະເປັນອັນເພື່ອນກັນກັບບ່າວບອດນີ້ ໄປມາຫາສູ່ກັນ. ເຮືອນກະຫຼັງໃຫຍ່ພໍສົມຄວນຢູ່ໃດ໋ພີ່ນ້ອງເອີຍ ເພິ່ນກະໄດ້ ແຕ່ວ່າສ້າງສາຄົນກຳລັງຢາກໄດ້ຢາກມີ. ໂອ້ ເທົ່າໃດຫ້ອງ. ໂອ້ຍ ພີ່ນ້ອງເອີຍ ພຽງວ່າພາອອກໄປກະລໍເດ້. ເພິ່ນຊື່ວ່າປ້າຕວດ ພີ່ນ້ອງເອີຍ. ພຽງວ່າເປັນບັດນີ້ເນາະ ບໍ່ໄດ້ຢາກໃຫ້ມັນເກີດແລ້ວ ມັນຫາກເກີດ ພີ່ນ້ອງເອີຍ. ວ່າຊື່ວ່າຕວດ ສາວຕວດ ພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍ ວ່າຊິໄປປົງມານີ້ລະ ທາງອັນນັ້ນກະໄດ້. ເບິ່ງບ່າວບັດກະຊິໄດ້ຈົບຄລິບລົງຊະກ່ອນ ພີ່ນ້ອງເອີຍ. ເລື່ອງລາວກະແບບທີ່ເພິ່ນເລົ່າຫັ້ນລະ ພີ່ນ້ອງເອີຍ. ແມ່ກະພໍແຕ່ລູກມາຢູ່ໃນທ້ອງກະບໍ່ຢູ່ດີ ໄດ໋ ກະເລີຍຈົບ. ບ່າວບັດຊິຈົບຄລິບລົງ ບ່າວບັດຊິໄດ້ໄປຍໍເຂົ້າຊ່ອຍເພິ່ນກ່ອນບາດນີ້ ພີ່ນ້ອງເອີຍ. ຈັ່ງໃດກະຂໍສະແດງຄວາມເສຍໃຈນຳທາງຄອບຄົວຜູ້ທີ່ປະສົບໄພຄັ້ງນີ້ເນາະ. ຈັ່ງໃດກະຄລິບນີ້ບ່າວບັດຊິໄດ້ຈົບຄລິບລົງ. ຂໍໃຫ້ທຸກທ່ານຢູ່ດີມີແຮງເດີ ພີ່ນ້ອງເດີ ສຸກກາຍສະບາຍໃຈ. ທາງເຮົາກະຊິໄດ້ໄປຍໍເຂົ້າຕໍ່ເພິ່ນເລີຍເນາະ. ໂອ້ ດຽວຊ່ວງບ່າຍໆ ຕາເວັນໃກ້ຊິຕົກແລ້ວ ປະມານບ່າຍ 2 ພີ່ນ້ອງເອີຍ ກະເອົາສົບໄປເຜົາຢູ່ທີ່ປ່າຊ້າແລ້ວ ບ່າວບັດຊິຖ່າຍໃຫ້ເບິ່ງອີກທີໜຶ່ງ ພີ່ນ້ອງເອີຍ ວ່າເພິ່ນຈັດແບບໃດແດ່ ຄົນເສຍຊີວິດແບບນີ້ນະ ເພິ່ນເຮັດແບບໃດແດ່ ບ່າວບັດຊິຖ່າຍໃຫ້ເບິ່ງອີກເນາະ. ເພາະວ່າມັນຕົນແຕ່ລູກລາວລະ ລູກສອງຄົນນ້ອຍລະ ເຮືອນກະໃກ້ຊິແລ້ວແລ້ວ ພຽງແຕ່ເປັນແບບນີ້ເນາະ ພີ່ນ້ອງ. ພີ່ນ້ອງເອີຍ ອັນນີ້ຊິເປັນເຄື່ອງຄົນມາຂາຍໃນງານສົບນີ້ເຈົ້າ. ຮະ ເອົາ ພີ່ນ້ອງເອີຍ ຊິໄດ້ເອົາເກັບໄວ້ຢູ່ລົດກ່ອນ. ບ່າວບັດກະແກ່ນ້ຳມາຊ່ອຍເພິ່ນ ກະເລີຍຂັບລົດເຂົ້າມາຈອດໃນຂ້າງງານນີ້. ໂອເຄ ພີ່ນ້ອງເອີຍ ຄລິບນີ້ກະໄດ້